ກອງປະຊຸມປຶກສາຫາລືຊີ້ນຳວຽກງານການພັດທະນາກຸ່ມບ້ານຕາມບໍລິເວນເລາະລຽບຂອບເຂດຊາຍແດນລາວ-ຫວຽດນາມ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ພຶດສະພາ 2025 ຢູ່ທີ່ຫ້ອງປະຊຸມຂອງແຂວງບໍລິຄຳໄຊ ໂດຍໃຫ້ກຽດເປັນປະທານຮ່ວມຂອງທ່ານ ພົນໂທ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີສະພາປະຊາຊົນແຂວງ, ຫົວໜ້າພະແນກການກົມກອງ, ເລຂາພັກເມືອງ ແລະ ຄະນະຮັບຜິດຊອບຊີ້ນຳວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມຄັ້ງນີ້ກໍເພື່ອເປັນການທົບທວນຄືນຕໍ່ບົດບັນທຶກກອງປະຊຸມຮ່ວມລະຫວ່າງອົງການປົກຄອງແຂວງບໍລິຄຳໄຊ ແລະ ກະຊວງປ້ອງກັນປະເທດ ຄັ້ງວັນທີ 25 ກຸມພາ 2025 ໃນການແບ່ງຄວາມຮັບຜິດຊອບໃຫ້ຄະນະຊີ້ນຳວຽກງານພະແນກການກົມກອງໃນແຕ່ລະຂັ້ນ. ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ນອກຈາກນີ້ກໍເພື່ອເປັນການປຶກສາຫາລືຮ່ວມກັນລະຫວ່າງຄະນະນຳທັງສອງຝ່າຍ ໃນການຍົກລະດັບໂຄງການພັດທະນາພື້ນຖານໂຄງລ່າງຢູ່ເມືອງໄຊຈຳພອນ, ໂດຍສະເພາະແມ່ນໂຄງການກໍ່ສ້າງຍົກລະດັບເສັ້ນທາງແຕ່ບ້ານໂພນງາມຫາຊາຍແດນຫວຽດນາມ ໃຫ້ສາມາດຈັດຕັ້ງປະຕິບັດຢ່າງມີຄວາມຖືກຕ້ອງສອດຄ່ອງຕາມສະພາບຄວາມເປັນຈິງ. ໂຄງການກໍ່ສ້າງທາງປູຫີນແຮ່ແຕ່ສາມແຍກບ້ານໂພນງາມຫາຊາຍແດນສາທາລະນະລັດສັງຄົມນິຍົມຫວຽດນາມ V1 ເຊິ່ງມີຄວາມຍາວ 11 ກິໂລແມັດ, ມູນຄ່າສັນຍາ 93 ຕື້ກວ່າກີບ, ເລີ່ມຕົ້ນສັນຍາແຕ່ເດືອນ 7 ພຶດສະພາ 2024 ຫາເດືອນ 7 ພຶດສະພາ 2027, ໄລຍະກໍ່ສ້າງແມ່ນ 36 ເດືອນ, ຄ້ຳປະກັນ 12 ເດືອນ. ປັດຈຸບັນປະຕິບັດໄດ້ 60 ສ່ວນຮ້ອຍ ແລະ ໂຄງການກໍ່ສ້າງທາງປູຫີນແຮ່ແຕ່ສາມແຍກບ້ານໂພນງາມຫາຊາຍແດນສາທາລະນະລັດສັງຄົມນິຍົມຫວຽດນາມ V2 ມີຄວາມຍາວ 32 ກິໂລແມັດ, ມູນຄ່າສັນຍາ 351 ຕື້ກວ່າກີບ, ເລີ່ມຕົ້ນສັນຍາແຕ່ວັນທີ 21 ມີນາ 2025 ຫາ 21 ມີນາ 2028. ໄລຍະການກໍ່ສ້າງ 36 ເດືອນ, ຄ້ຳປະກັນ 12 ເດືອນ. ມາຮອດປັດຈຸບັນ, ວຽກບຸກເບີກປະຕິບັດໄດ້ 32 ກິໂລແມັດ ເທົ່າກັບ 100 ສ່ວນຮ້ອຍ. ວຽກຕັດດິນກຳລັງຈັດຕັ້ງປະຕິບັດຢູ່ກິໂລແມັດທີ 21 ບ້ານເມືອງຈຳ.